ຖອນໄປແລ້ວທຸກຄົນ 990 ຫຼຽນເນາະ. ທຸກຄົນຢາກຮູ້ບໍ່ວ່າຂ້ອຍໃຊ້ເທັກນິກໃດໃນການເທຣດເນາະ? ກໍຄືຂ້ອຍເທຣດໃນກຣາຟ TRX ນີ້ແດ່ເນາະ. ຄ່ອນຂ້າງວ່າ ຖ້າຖາມວ່າຍາກບໍ່ ມັນກະບໍ່ຍາກເນາະທຸກຄົນເນາະ. ຂໍແຕ່ວ່າເຮົາສຶກສາຮຽນຮູ້ກ່ຽວກັບເທັກນິກທີ່ວ່າຂ້ອຍຈະມາສອນໃຫ້ກັບທຸກຄົນໃນວັນທີ 15 ນີ້ເດີເນາະ. ໃຜທີ່ວ່າຢາກຮຽນຮູ້ກ່ຽວກັບສູດນີ້ເນາະ ກໍສາມາດທັກປຶກສາບອຍກ່ອນເດີ ດຽວບອຍແນະນຳໃຫ້ເດີ. ດຽວບອຍຈະມາເທຣດໃຫ້ເບິ່ງເປັນກໍລະນີສຶກສາໃຫ້ເບິ່ງອີກໄມ້ໜຶ່ງທຸກຄົນເນາະ. ເພາະວ່າຕອນນີ້ກໍມີກຳໄລໄປ 55 ເນາະ, ເມື່ອກີ້ນີ້ກໍຕິດລົບເນາະ ແຕ່ສາມາດແກ້ພອດໄດ້ທຸກຄົນ. ດຽວຈະມາເທຣດໃຫ້ເບິ່ງເປັນກໍລະນີສຶກສາເດີທຸກຄົນເດີເນາະ. ໄປ ເຮົາມາເບິ່ງກັນເລີຍທຸກຄົນ. ນີ້ກຳໄລຂ້ອຍ 55 ທຸກຄົນ. ແກ້ພອດຕິດລົບມາໄດ້ເຊີຍເນາະ ຍ້ອນກຣາຟ TRX ນີ້ແຫຼະ. ໂອ້ ຂຶ້ນສູງແທ້. ຂ້ອຍຈະໄປກຳໄລເບິດເລີຍເດີ 55 ທຸກຄົນ. ມາ ໂອ້ ແບບນີ້ນີ້ບາຍເລີຍ ຊື້ເລີຍ ຊື້ເລີຍທຸກຄົນ ຊື້ເລີຍ. ມາກັບອ້າຍແຈັກ PFC ເພິ່ນເນາະ ນີ້ສຸດຫຼໍ່. ດຽວມາເບິ່ງທຸກຄົນເນາະ ກຳໄລ all in ກຳໄລເບິດເລີຍເດີ. ດຽວນີ້ເນາະ ເປັນໄມ້ທີ່ວ່າບອຍໝັ້ນໃຈເນາະ ເພາະວ່າບໍ່ໝັ້ນໃຈນີ້ບໍ່ກ້າສ່ຽງກຳໄລໄປເບິດເລີຍເດີ. ເອົ້າ ຂຶ້ນໄປແລ້ວລົງມາຄືນນະ ດຽວເບິ່ງ ຂຶ້ນໄປໄດ້ຢູ່ເນາະ. ໄມ້ນີ້ນີ້ຂຶ້ນໄປໄດ້ຢູ່ ຄ່ອນຂ້າງວ່າມີລຸ້ນຢູ່ທຸກຄົນ ມີລຸ້ນຢູ່ ມີຫວັງຢູ່. ອ້າວ ນິ່ງເລີຍ. ໂອເຄ ນີ້ທຸກຄົນເຫັນບໍ່? ຕຶງເປັນຕຶງວ່າສູດນີ້ທຸກຄົນ. ນີ້ກຳໄລໄປ 107 ຫຼຽນ ນີ້ເບົາໆນະ. ອ້າຍເພິ່ນອົກຫັກວ່າ ມາເທຣດນຳຂ້ອຍນີ້ແໝ ບໍ່ອົກຫັກນະ ໄດ້ເງິນນະ. ນີ້ທຸກຄົນເຫັນບໍ່? ຕຶງໆ 1 ວິດີດໄດ້ເນາະ ສຳລັບສູດນີ້ນະ. ນີ້ ເທຣດກຣາຟນີ້ຖອນໄປທຸກຄົນ ສົດໆເລີຍ. ໃຜຢາກຮຽນຮູ້ກໍສາມາດປຶກສາໄດ້ເນາະ ດຽວຂ້ອຍສອນໃຫ້ສຳລັບເທັກນິກນີ້ເດີທຸກຄົນເດີ.